ສາກະລີຟາມເນາະ ອັນນີ້ແມ່ນປູກ 1000 ໜ່ວຍເຈົ້າ ສົ່ງໄປທາງພາກກາງເຈົ້າ 1056 ໜ່ວຍເດີເຈົ້າເດີ ເກຣດເອ ເຕັມສະເປັກ ຖັງພົ່ນໝອກສອງຖັງ ພັດລົມຮາຕາລີສອງໜ່ວຍເຈົ້າ ຍິ່ງໃຫຍ່ອະລັງການເຈົ້າ. ຜູ້ໃດຢາກເຮັດຟາມເຈົ້າ ຕິດຕໍ່ມາຫາລີຟາມເດີເຈົ້າເດີ ມີປະສົບການເກືອບ 10 ປີແລ້ວເຈົ້າ ຄຸກຄີໃນວົງການໂຕນີ້ເຈົ້າ. ລ້ຽງເປັດລ້ຽງໄກ່ ອາລີຟາມກໍດີເຈົ້າເນາະ ນົກກະຈອກເທບກໍລ້ຽງຄືກັນເຈົ້າເນາະ. ຢູ່ຟາມນີ້ແມ່ນເພາະພັນນົກກະຈອກເທບຂາຍກັບເພາະພັນໄກ່ດຳຂາຍເຈົ້າ. ຕໍ່ໄປບາງເທື່ອຊິເຮັດເປັດເຈົ້າເນາະ ຊິເພາະພັນລູກເປັດຕື່ມເຈົ້າເນາະ ເພາະວ່າພື້ນທີ່ບໍ່ຢາກຫຼາຍແດ່ປານໃດເຈົ້າ. ໂຕນີ້ຄ້າຍໆຄືກັນກັບອັນນັ້ນ ຕູ້ຟັກໄຂ່ຫຼາຍໆໜ່ວຍ ໂຕນີ້ເປັນເກຣດເອເດີເຈົ້າເດີ. ອາລີຟາມສ່ວນໃຫຍ່ທີ່ເຂົານິຍົມໃຊ້ກັນແມ່ນເກຣດເອເຕັມສະເປັກເຈົ້າ. ເຮົາຈະເນັ້ນເລື່ອງອັນນັ້ນ ພັດລົມຮາຕາລິເນາະ ແລ້ວກະຖັງພົ່ນໝອກສະເພາະເຈົ້າເນາະ. ຕູ້ຟັກໄຂ່ແມ່ນເຮົາຕິດແຜ່ນກັນຄວາມຮ້ອນທຸກໜ່ວຍ ໜາ 5 ມິນເດີ ແຜ່ນກັນຄວາມຮ້ອນ ຕິດດ້ວຍມືເຈົ້າ ຕິດລະອຽດ ຕິດງາມເຈົ້າ. ມັນຊ່ວຍຮັກສາເນື້ອໄມ້ ແລະ ຊ່ວຍຮັກສາອຸນຫະພູມ ໂດຍສະເພາະຍາມໜາວນີ້ຄັກເຈົ້າເນາະ ປະຢັດໄຟໄດ້ດີ. ຂອບໃຈຫຼາຍໆທີ່ຕິດຕາມຮັບຊົມເດີເຈົ້າ ເບິ່ງຣີວິວຕື່ມໃນໂພສ.